ທີ່ຂາຍເນຍມີແຮງກົດຂອງແຮງຂາຍເຂົ້າມາຫຼາຍເນາະ ໃນແທ່ງອະດີດ ຫຼື ແທ່ງກ່ອນໜ້ານີ້ ກໍຄືແທ່ງນີ້ ແລ້ວມັນມາບວກກັບໂຊນນີ້ ມັນຈະທະລຸຖານແນວຮັບດ້ານລຸ່ມນີ້ໄປເນາະ ມັນທະລຸຖານນີ້ລົງໄປ. ສະນັ້ນຖານດ້ານລຸ່ມນີ້ເປັນຖານແນວຮັບທີ່ໃນອະດີດຂອງມັນ ມາເບິ່ງວ່າມັນຈະສາມາດທະລຸລົງມາໄດ້ອີ່ຫຼີບໍ່ ຫຼື ມັນຈະແຄ່ລົງມາຫຍອກເນາະ. ສອງ ປຶບ ໂອ້ ຖືວ່າລົງມາຕ່ຳແລ້ວມັນສາມາດປະຕິເສດຂຶ້ນໄປໄດ້. ໂອເຄ ບໍ່ເປັນຫຍັງເນາະ ຈາກທີ່ເຮົາພາດໄປ ກໍຍັງເຫຼືອຢູ່ກຳໄລຄືເກົ່າເນາະ. ກັບມາທີ່ 15 ຫຼຽນ ຄູນເງິນຂຶ້ນໄປເດີ້. ອໍເດີນີ້ເຮົາຈະຄູນເງິນຕາມນີ້ເລີຍ ຕາມແຜນການຂອງເຮົາເນາະ. ນີ້ຈະເປັນການເດີນເງິນ ແລະ ແຜນການເປົ້າໄດ້ເປົ້າເສຍ. ເຮົາກໍມາລຸ້ນເບິ່ງເນາະ. ໃນອໍເດີນີ້ນີ້ ຈາກທີ່ສັງເກດນີ້ ແຮງຊື້ນີ້ເຂົ້າມາຫຼາຍ. ໂອເຄ ອໍເດີນີ້ຂໍຂາຍລົງມາກ່ອນເດີ້ ຂໍຂາຍລົງມາກ່ອນເນາະ. ຂໍຂາຍລົງມາຢູ່ທີ່ 15 ຫຼຽນເນາະ ຈາກພອດທີ່ເຮົາເສຍ 10 ເຮົາຈະເດີນ 15. ຕົວນີ້ຈະເປັນແຜນການເດີນເງິນເນາະ. ສັງເກດຕາມໜ້າຈໍນີ້ເລີຍເນາະ ເທຣດຕາມໜ້າຈໍນີ້ເນາະ ບໍ່ເອົາບ່ອນໃດລະເນາະ ວາງແຜນແບບນີ້ກໍເທຣດແບບນີ້ເລີຍເນາະ. ເຮົາກໍມາລຸ້ນເບິ່ງເນາະ ມາລຸ້ນເບິ່ງນຳກັນວ່າ ອໍເດີນີ້ມັນຈະສາມາດປິດແດງໃຫ້ເຮົາໄດ້ບໍ່ ເພາະວ່າໂຊນນີ້ເນຍ ເມື່ອຕະຫຼາດເນຍມັນຂຶ້ນໄປແລ້ວເນາະ ໂອກາດທີ່ມັນຈະລົງນີ້ຄ່ອນຂ້າງວ່າຈະສູງເນາະ ຈະສູງເລີຍເນາະ. ໂອເຄ ສວຍເນາະ ຖືວ່າວິນງາມໆເນາະ. ປັດຈຸບັນນີ້ກໍຄືມີກຳໄລເນາະ ກຳໄລມາຄ່ອນຂ້າງວ່າຈະໂຕລະເນາະ ຄ່ອນຂ້າງວ່າຈະໂຕລະ. ເມື່ອກີ້ນີ້ເຮົາມີຢູ່ 280 ປາຍຫຼຽນເນາະ ປັດຈຸບັນນີ້ 317 ກໍຖືວ່າດີລະເນາະ. ບາດນີ້ເຮົາຈະໄປຕໍ່ເນາະ ໄປ 10 ຫຼຽນຄືເກົ່າເດີ້ ຈາກທີ່ເຮົາວິນເນາະ. ອໍເດີນີ້ນີ້ຂໍຈັດຝັ່ງຊື້ຂຶ້ນເດີ້ທຸກຄົນເດີ້ ຂໍຊື້ຂຶ້ນເນາະ ຂໍຊື້ຂຶ້ນກ່ອນເນາະ. ຄົນໃດທີ່ວ່າວິເຄາະຕົງກໍຄືເທຣດຕາມກັບເທຣດເນາະ ຄົນໃດທີ່ວິເຄາະບໍ່ຕົງກໍຄືສວນເນາະ. ຕົວນີ້ຈະເປັນລະບຸຄວາມສ່ຽງໃຫ້ກັບທຸກຄົນ ແລະ ເຮັດໃຫ້ທຸກຄົນມີການວິເຄາະເປັນຂອງຕົວເອງເນາະ. ແລ້ວການອອກເງິນກໍຄືກັນເນາະ ການອອກລັອດ ບໍ່ແມ່ນວ່າເຫັນຂ້ອຍອອກຈັກຫຼຽນກໍຊິອອກໄປນຳ ເຮົາຕ້ອງເບິ່ງຕົ້ນທຶນ ແລະ ພອດຂອງຕົວເອງໄປນຳເນາະ. ພອດນ້ອຍກໍຄືອອກນ້ອຍ ພອດຫຼາຍກໍຄືອອກຕາມຫຼາຍ ຄືບໍລິຫານເງິນທຶນຕົວເອງໃຫ້ເປັນເນາະ. ເຫັນບໍ່ ອໍເດີນີ້ນີ້ເຮົາພາດເນາະ ກໍຄືແຄ່ໄປ 10 ຫຼຽນ 15 ຫຼຽນ ຈາກທີ່ໄປ 10 ພາດ ເຮົາກໍພຽງ 15 ເນາະ. ຖືວ່າເທຣດມານີ້ກໍມີແຕ່ພາດພຽງອໍເດີດຽວເນາະ ພາດອໍເດີດຽວແລ້ວມາວິນ ພາດດຽວແລ້ວມາວິນເນາະ. ກໍຖືວ່າດີເນາະ ກໍຖືວ່າດີ. ໂອເຄ ອໍເດີນີ້ນີ້ຂໍຈັດຝັ່ງຊື້ຂຶ້ນເນາະ ຂໍຊື້ຂຶ້ນຕໍ່ເນາະ ຂໍຊື້ຂຶ້ນເນາະ. ເຮົາຈະຕາມແນວໂນ້ມຂອງແທ່ງທຽນເນາະ ເພາະວ່າຂ້ອຍໃສ່ແທ່ງທຽນເປັນຫຼັກປັດຈຸບັນນີ້ ໃຫ້ທຸກຄົນສັງເກດເນາະ ບໍ່ໃສ່ອິນດິເຄເຕີເຂົ້າມາຊ່ວຍ ແລະ ທຸກຄົນສາມາດທີ່ຈະເອົາໄປປັບໃຊ້ບັນຊີເດໂມກ່ອນ ຈຶ່ງເອົາມາໃສ່ບັນຊີຈິງຂອງຕົວເອງເນາະ. ເຮົາສັງເກດການກັບໂຕຂອງຕະຫຼາດ ແລະ ເບິ່ງແຮງຊື້ແຮງຂາຍຂອງມັນວ່າໂຊນໃດຫຼາຍເນາະ. ໂອກາດໂຊນໃດທີ່ມັນຈະປິດແດງ ໂອ້ ຖືວ່າເຂົ້າຢູ່ທີ່ຕະຫຼາດສະຫຼັບເນາະ. ຖືວ່າເຂົ້າຕະຫຼາດສະຫຼັບບໍ່ເປັນຫຍັງເນາະທຸກຄົນເນາະ. ເຂົ້າຕະຫຼາດສະຫຼັບກໍບໍ່ເປັນຫຍັງເນາະ ເຮົາກໍແຄ່ຄູນເງິນຂຶ້ນໄປຢູ່ທີ່ 30 ຫຼຽນ ບໍ່ອອກນອກແຜນການເດີ້ທຸກຄົນເດີ້ ຕ້ອງເທຣດໄປຕາມນີ້ເນາະ ເທຣດໄປຕາມນີ້ກ່ອນເນາະ. ປັດຈຸບັນນີ້ກໍຄືຍັງມີກຳໄລຢູ່ເນາະ ຍັງມີກຳໄລຢູ່ໜ້ອຍດຽວເນາະ. ເຮົາກໍຄູນເງິນຂຶ້ນໄປ ມາວິເຄາະກັນຕໍ່ເນາະ. ຢ່າງເຊັ່ນ ອໍເດີນີ້ນີ້ຂໍຈັດຊື້ຂຶ້ນເນາະ ຂໍຊື້ຂຶ້ນກ່ອນເນາະ. ຂໍຊື້ຂຶ້ນກ່ອນ ເພາະວ່າໂຊນນີ້ນີ້ມັນລົງມາລະເນາະ ມັນລົງມາແຮງເກີນໄປລະ ແລະ ມັນລົງມາຕ່ຳກັບຈຸດເກົ່າຂອງມັນລະ ມັນບໍ່ສາມາດທີ່ຈະທະລຸລົງມາຕໍ່. ມາລຸ້ນເບິ່ງເນາະ ວ່າຈະປິດຂຽວໄດ້ບໍ່ເນາະ ກໍຄືຖານນີ້ເປັນຖານອະດີດ ແລະ ຖານທີສີ່ນີ້ຈະເປັນປັດຈຸບັນເນາະ. ມາລຸ້ນເບິ່ງນຳກັນເນາະທຸກຄົນເນາະ. ໂອ້ ດີດຂຶ້ນໄປໄດ້ບໍ່? ໂອ້ ສາມາດດີດຂຶ້ນໄປໄດ້ບໍ່? ໂອ້ ຖືວ່າທຸບໂຕລົງມາແຮງລະ ສອງ ໜຶ່ງ ໂອ້ຍ ບໍ່ໄດ້ຊ້ຳເນາະ. ໂອເຄ ຖືວ່າເຮົາພາດໄປຢູ່ທີ່ສາມອໍເດີລະ ປັດຈຸບັນເນີ້ຍນະ. ໄປເລີຍເນາະ ໄປເລີຍຄືເກົ່າ ຕາມແຜນຂອງເຮົາ 75 ຫຼຽນເນາະ. ຄົນໃດຄິດຈະຕາມແມ່ນຕາມໃຫ້ສຸດ ແລະ ຄົນໃດທີ່ຈະເທຣດສວນກໍຄືສວນໄດ້ ຕາມໄດ້ເນາະ. ອໍເດີໃດທີ່ບໍ່ໝັ້ນໃຈກໍຄືສວນຄືເກົ່າເນາະ. ໂອເຄ ເຮົາມາລຸ້ນເບິ່ງອໍເດີນີ້ນີ້ ຂໍ ໂອ້ ຍັງຈະຊື້ຂຶ້ນຕໍ່ເດີ້ທຸກຄົນເດີ້ ຂໍຊື້ຂຶ້ນກ່ອນເນາະ. ຂໍອອກຫຼັກໄກ່ກ່ອນເນາະ. ຂໍອອກຫຼັກໄກ່ມາສອງອໍເດີກ່ອນເນາະ. ມັນຈະຕົກຢູ່ທີ່ 85 ຫຼຽນເນາະ. ຈາກທີ່ອອກໄປ 75 ແລ້ວໄປອີກ 10 ຫຼຽນເນາະ. ກໍມາລຸ້ນເບິ່ງເນາະວ່າສາມາດທີ່ຈະຂຶ້ນໄປໄດ້ບໍ່, ຊຶ່ງອໍເດີນີ້ນີ້ເຮົາໄດ້ຊື້ຂຶ້ນເນາະ. ເປັນອໍເດີການຊື້ຂຶ້ນ. ມາລຸ້ນເບິ່ງວ່າມັນຈະສາມາດທີ່ຈະຂຶ້ນໄປປິດຂຽວໄດ້ຫຼືບໍ່ ຫຼືມັນຈະລົງປິດແດງເນາະ. ມາເບິ່ງ ປຶບ ສວຍ ໂອເຄເນາະ. ຖືວ່າລົງມາ ກໍຂຶ້ນມາປິດຂຽວອີ່ຫຼີເນາະ. ຖືວ່າປັດຈຸບັນນີ້ເຮົາມີກຳໄລຢູ່ທີ່ປະມານ 50 ຫຼຽນ ເພາະວ່າເປັນຕາມທີ່ຮຽບຮ້ອຍເນາະ. 50 ຫຼຽນຂອງເຮົາເປັນທີ່ຮຽບຮ້ອຍເນາະທຸກຄົນເນາະ. ມີຄົນໃດທີ່ວ່າໄດ້ຕາມເລີ່ມແຕ່ອໍເດີແລກບໍ່ເນາະ ການເທຣດມື້ນີ້ເນາະ? ໂຕນີ້ຈະເປັນແຜນການເດີນເງິນຂອງເຮົາເນາະ ທີ່ໃຫ້ທຸກຄົນເອົາໄປປັບໃຊ້ເນາະ. ສາມາດທີ່ຈະຮຽນຮູ້ໄດ້ຫຼາຍໆວິທີການເທຣດເນາະ ແລະ ວິທີການເດີນເງິນກໍເຊັ່ນດຽວກັນເນາະ. ຄວນທີ່ຈະສຶກສາກັບມັນໃຫ້ມັນຈິງຈັງອີ່ຫຼີເນາະ. ແລ້ວເມື່ອເຮົາເຂົ້າໃຈລະບົບມັນແລ້ວ ເທຣດແບບນີ້ມັນຈະມີກຳໄລ ເຫັນບໍ່? ຕາມທີ່ຂ້ອຍໄດ້ບອກເມື່ອກີ້ເນາະ, ຂ້ອຍວາງແຜນເມື່ອກີ້ຢູ່ທີ່ 289 ຫຼຽນເນາະ, ກຳໄລຄື 40 ຫາ 50 ຫຼຽນ. ປັດຈຸບັນນີ້ເຮົາກໍກຳໄລຢູ່ທີ່ປະມານ 50 ຈະເຂົ້າ 60 ຫຼຽນເນາະ, ຈະເຂົ້າ 60 ຫຼຽນລະ. ຖືວ່າເປັນກຳໄລທີ່ວ່າຫຼາຍເນາະ, ເປັນຕາມເປົ້າ 15 ຫາ 20% ຂອງພອດທີ່ເຮົາມີ. ກໍຖືວ່າດີລະຕາມເປົ້າ. ແລ້ວມາວາງແຜນເດີນເງິນ, ເດີນເງິນເຮົາເທຣດຕາມນີ້, ຄູນເງິນກໍຄູນຕາມນີ້ ຈົນກວ່າມັນຈະເບິດ 75 ຫຼຽນນີ້ ຈຶ່ງມາເດີນ 30 ຄືທີ່ຂ້ອຍໄດ້ວົງໄປສີແດງ. ຕົວນີ້ຈະເປັນກໍລະນີທີ່ເຮົາພາດສີ່ອໍເດີ, ເຮົາຈະກັບມາເດີນ 30 ແລ້ວເດີນອີກ 30 ຖ້າວ່າວິນ, ຈາກນັ້ນຈຶ່ງກັບມາເດີນ 10 ຫຼຽນຄືເກົ່າເນາະ. ຕົວນີ້ຈະເປັນການເດີນເງິນຂອງເຮົາ.